ກາບສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ມາພົບກັບຊ່ອງນ້ອງເອິນຊາວລາວເດີຈ້າ. ມື້ນີ້ນ້ອງເອິນຊິມາເຮັດອັນຫູປາເນາະ ອຸປາໂລດກິນເຂົ້າເຊົ້າເນາະ. ນີ້ ອັນນີ້ຄືປາໂລດທີ່ສາວເອິນຊິເຮັດເນາະ ຊິອຸກິນມື້ນີ້. ບໍ່ຫຼາຍດອກ ພໍໄດ້ອຸໜຶ່ງ. ນີ້ ຕອນນີ້ສາວເອິນກໍລ້າງອັນ ໃສ່ໝໍ້ແລ້ວຮຽບຮ້ອຍເນາະ. ມາເກັບເອົາສົ້ມ ເອົາສົ້ມໄປໃສ່ອັນອຸປາເນາະ ເອົາໃບສົ້ມສ້ຽວ. ບໍ່ຮູ້ວ່າທີ່ມາທີ່ໄປເປັນຫຍັງຄືເອີ້ນວ່າ ແບບ ຕົ້ນສົ້ມສ້ຽວເນາະ. ຊື່ກໍຊື່ຕົ້ນສົ້ມສ້ຽວ. ເອົາໄປເຮັດສົ້ມໃສ່ອຸປາ. ຄາວແຕ່ພໍ່ແຕ່ແມ່ເພິ່ນພາໃສ່ເນາະ. ສົ້ມນີ້ຊິເປັນໝາກຂາມກໍໄດ້ເນາະ ໃບອ່ອນໝາກຂາມກໍໄດ້ ໃບອັນໝາກຂາມອ່ອນ ແລ້ວກໍໃບນ້ຳໂມງ ຫຍັງທີ່ວ່າສົ້ມໆນະ ເອົາໄປໃສ່ໄດ້ເນາະ. ນີ້ ເກັບເອົາສ່ຳນີ້ແຫຼະ ເພາະວ່າປາເຮົາກໍບໍ່ຫຼາຍ. ຫອມກໍຊິເປັນຫອມອັນ ຫອມຜັກຂະແຍງເນາະ ເອົາໃສ່ໂລດເນາະ ແບບວ່າບໍ່ຕ້ອງ ເອົາໃສ່ໂລດເນາະ ແບບວ່າບໍ່ຕ້ອງລ້າງ ເພາະວ່າເພິ່ນຢູ່ສູງຢູ່. ດຽວເຮົາຊິມາປຸງເນາະ ໃສ່ນ້ຳປາ ແລ້ວກໍແປ້ງນົວ ພໍ ເຄື່ອງປຸງບໍ່ຫຼາຍ. ໃສ່ນ້ຳປາ ແປ້ງນົວແລ້ວ ແລ້ວກໍ ຄົນໃຫ້ເຂົ້າກັນເນາະ ແລ້ວກໍຈັ່ງຊິເອົາໄປຄ້າງ. ນ້ຳກໍໃສ່ແລ້ວ ນ້ຳໃສ່ພໍເອົາເຈາະ ກະວ່າເພິ່ນສຸກຫັ້ນແຫຼະເນາະ. ດຽວຊິເອົາໝໍ້ໄປຄ້າງໄຟກ່ອນ. ນີ້ໄຟກໍກຳລັງເຮືອງເນາະ. ນີ້ໃສ່ຄ້າງປາມ້ຽນເນາະ ຈະເອົາຝາໝໍ້ປາ ອັນປິດມ້ຽນ ຈະເອົາຝາໝໍ້ປິດມ້ຽນ ແລ້ວກໍຊິຖ້າໃຫ້ນ້ຳເພິ່ນບົກພຸ້ນແຫຼະເນາະ ກໍຊິໄດ້ເອົາມາກິນ ກະວ່າສຸກພໍດີ. ນີ້ ຕອນນີ້ກໍໝໍ້ກຳລັງພົດເນາະທຸກຄົນ ພົດ ໂອ້ ດຽວຊິໄປໄຂເບິ່ງກ່ອນ. ນີ້ ໜ້າຕາເພິ່ນກໍຊິປະມານນີ້ເນາະ ອຸປາເນາະ. ນີ້ ເປັນຕາແຊບບໍ່ທຸກຄົນ? ດຽວຖ້ານ້ຳເພິ່ນບົກກ່ອນເນາະ ຈັ່ງຊິໄດ້ເອົາມາກິນ. ນ້ຳຊິແຫ້ງແລ້ວ ກໍຈະໄດ້ປົງໝໍ້ແລ້ວ. ປົງໝໍ້ແລ້ວ ສາວເອິນຊິປີ້ງປາຂອດນຳເນາະ ເພາະວ່າໄດ້ປາຂອດມາປີ້ງນຳໂຕໜຶ່ງ. ນີ້ ອັນນີ້ຄືປາຂອດເນາະ ແຊະໄວ້ຮຽບຮ້ອຍແລ້ວ ຕຽມຊິປີ້ງ ເກືອເກືອ ໃສ່ແປ້ງນົວຮຽບຮ້ອຍ. ນີ້ ຄ້າງໃສ່ໄຟໄວ້ແລ້ວ ປີ້ງໃສ່ໄມ້ຮີບ. ຫຼັງຈາກທີ່ຖ້າອັນອຸປາ ອຸປາກໍສຸກແລ້ວເນາະ ບາດນີ້ເຮົາກໍມາຖ້າປີ້ງປາຕໍ່ ບາດນີ້ ປີ້ງປາ ປີ້ງປາຄໍ່. ນີ້ປີ້ງປາກໍສຸກແລ້ວທຸກຄົນ ອຸປາກໍສຸກແລ້ວພີ່ນ້ອງ. ບາດນີ້ກໍຊິໄດ້ຈັດໃສ່ຖ້ວຍໃສ່ຈານເນາະ ໄປກິນເຂົ້າ. ຫິວເຂົ້າແຮງແລ້ວຕອນນີ້ ເພາະວ່າມື້ນີ້ສາວເອິນກິນເຂົ້າສວຍໆ ຈົນ 10 ໂມງເຄິ່ງແລ້ວ ເຮົາກໍຊິກິນເຂົ້າເຊົ້າ. ມາເດີພີ່ນ້ອງ ກິນເຂົ້ານຳສາວເອິນເດີ ເຂົ້າເຊົ້າ ຈົນສວຍເຕີບ 10 ໂມງ. ມີອຸປາໂລດ ແລ້ວກະປີ້ງປາຄໍ່. ຫິວເຂົ້າຈົນສັ່ນ. ແຊບເດີ ອຸປາໂລດກໍໄດ້. ບໍ່ໄດ້ເຮັດແຈ່ວ ບໍ່ມີໝາກພິກ ບໍ່ໄດ້ເຂົ້າຕະຫຼາດ ໄດ້ຊື້ໝາກພິກມາໄວ້ຈີ່ຕຳແຈ່ວ. ເອົານະພີ່ນ້ອງ ຈະໄດ້ຂໍຕົວໄປກິນເຂົ້າກັນເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນແດ່ເດີທຸກຄົນ. ມື້ໜ້າພົບກັນໃໝ່ ກັບສະບາຍດີ ແລະ ສະຫວັດດີຈ້າ. ບາຍບາຍ.